ເມືອງເລົ່າງາມ ແຂວງສາລະວັນ ສູ້ຊົນສັກຢາກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍ ໃຫ້ບັນລຸຕາມຕົວເລກກຸ່ມເປົ້າໝາຍ 100%. ທ່ານ ຄຳຫວັນ ສີສະໝຸດ ໃຫ້ສຳພາດຕໍ່ສື່ມວນຊົນຈາກສູນກາງເມື່ອບໍ່ດົນຜ່ານມາວ່າ: ຂ້າພະເຈົ້າໃນນາມຕາງໜ້າໃຫ້ແກ່ອົງການປົກຄອງເມືອງເລົ່າງາມ ກໍຄືໃນນາມຜູ້ຊີ້ນຳວຽກງານຂົງຂີດວັດທະນະທຳສັງຄົມ ຖືວ່າຜ່ານມາ ພວກຂ້າພະເຈົ້າແມ່ນໄດ້ເອົາໃຈໃສ່ກ່ຽວກັບຊີ້ນຳນຳພາວຽກງານສາທາລະນະສຸກ ໂດຍສະເພາະກະແມ່ນຖືວ່າໄດ້ແນະນຳວິທີການເຮັດວຽກຢ່າງມີຈຸດສຸມເນາະ ເພື່ອໃຫ້ບັນລຸຕາມ 11 ຕົວຊີ້ບອກທີ່ທາງສະພາຮັບຮອງ ແລະ ພາຍຫຼັງທຳອິດນີ້ ພວກຂ້າພະເຈົ້າ ພາຍຫຼັງທີ່ວ່າໄດ້ຮັບແຈ້ງການແລ້ວ ພວກຂ້າພະເຈົ້າກໍໄດ້ມີການຫາງາກະກຽມ ໂດຍສະເພາະກໍແມ່ນມີການເກັບກຳຂໍ້ມູນ ຊອກຫາເປົ້າໝາຍ. ພາຍຫຼັງທີ່ໄດ້ເປົ້າໝາຍແລ້ວ ພາຍຫຼັງທີ່ໄດ້ເປົ້າໝາຍອັນໃນເດັກໃນເກນແລ້ວ ພວກຂ້າພະເຈົ້າກໍໄດ້ມີການຈັດກອງປະຊຸມ ປຶກສາຫາລືແລກປ່ຽນ ສ້າງແຜນການລົງເຄື່ອນໄຫວ. ພາຍຫຼັງທີ່ສ້າງແຜນແລ້ວແລ້ວ ກໍໄດ້ຈັດກອງປະຊຸມການຊຸກຍູ້ສະໜັບສະໜູນຈາກຄະນະພັກແຕ່ລະຂັ້ນ ໂດຍສະເພາະກໍແມ່ນເຊີນເອົາຫົວໜ້າເຂດ ເພາະວ່າໃນເມືອງເລົ່າງາມເຮົາປະກອບມີຢູ່ 18 ເຂດ 97 ບ້ານ ປະກອບມີຢູ່ 18 ເຂດ ໃນແຕ່ລະເຂດແມ່ນຄະນະພັກເມືອງເປັນຜູ້ຊີ້ນຳນຳພາໃນແຕ່ລະເຂດ. ພາຍຫຼັງທີ່ວ່າໄດ້ວາງແຜນແລ້ວ ແລ້ວກໍໄດ້ມີການແບ່ງງານ ແບ່ງຄວາມຮັບຜິດຊອບ. ສຳລັບການຈັດຕັ້ງປະຕິບັດໃນປີຜ່ານມາ ເຫັນໄດ້ວ່າເມືອງເລົ່າງາມສາມາດຈັດຕັ້ງປະຕິບັດໄດ້ລື່ນຄາດໝາຍຂອງຈຳນວນເດັກໃນເກນອາຍຸ 9 ເດືອນ ຫາລຸ່ມ 5 ປີ. ສ່ວນປີ 2024 ນີ້ ເຫັນວ່າການກະກຽມຄວາມພ້ອມຍັງບໍ່ດີເທົ່າທີ່ຄວນ, ເຮັດໃຫ້ການຈັດຕັ້ງປະຕິບັດໃນເບື້ອງຕົ້ນ ອັດຕາເດັກໄດ້ຮັບວັກຊິນຍັງຕ່ຳ, ແຕ່ທາງເມືອງກໍຈະພະຍາຍາມສູ້ຊົນໃນການຈັດຕັ້ງປະຕິບັດທັງໃນບ້ານເກັບເລັມ ແລະ ບ້ານປົກກະຕິ ເພື່ອໃຫ້ບັນລຸຕົວເລກຄາດໝາຍ. ເພື່ອເຮັດໃຫ້ການສັກຢາກັນພະຍາດໝາກແດງໃຫຍ່ ແລະ ໝາກແດງນ້ອຍໃນຄັ້ງນີ້ ບັນລຸໄດ້ຕາມຕົວເລກຄາດໝາຍ, ທ່ານຮອງເຈົ້າເມືອງໄດ້ຮຽກຮ້ອງໃຫ້ທົ່ວສັງຄົມ ເປັນເຈົ້າການໃນການຈັດຕັ້ງປະຕິບັດ, ເຊິ່ງທ່ານໄດ້ກ່າວວ່າ: ຕາງໜ້າໃຫ້ຄະນະພັກຄະນະນຳຂອງເມືອງ ຂໍຮຽກຮ້ອງມາຍັງທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະກະແມ່ນຄະນະພັກແຕ່ລະຂັ້ນ, ອຳນາດການປົກຄອງ, ການຈັດຕັ້ງບ້ານໃນ 97 ບ້ານ, ຕະຫຼອດຮອດຄູທີ່ສອນໂຮງຮຽນປະຖົມ, ອະນຸບານ, ຂໍການປະກອບສ່ວນຂອງທຸກພາກສ່ວນ ຕ້ອງມີການປະກອບສ່ວນໃນການຊຸກຍູ້, ປຸກລະດົມ, ຂົນຂວາຍ, ຊວນເຊື່ອໃຫ້ພໍ່ແມ່ປະຊາຊົນໄດ້ສົ່ງລູກຫຼານເຂົ້າມາສັກຢາໃຫ້ໄດ້ບັນລຸ 100% ນັ້ນແຫຼະ. ແລະກໍຢາກຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນບັນດາເຜົ່າຊາວເມືອງເລົ່າງາມຂອງພວກເຮົານີ້ ໃຫ້ສົ່ງເປົ້າໝາຍຄອບຄົວໃດທີ່ມີເດັກໃນເກນອາຍຸ 9 ເດືອນຫາ 59 ເດືອນ ແມ່ນຢາກໃຫ້ສົ່ງລູກຫຼານຂອງຕົວເອງນີ້ ເຂົ້າມາຮັບວັກຊິນຢູ່ຕາມເຂດບໍລິການຂອງແພດໝໍ ຫຼືວ່າຢູ່ຕາມທີມງານທີ່ລົງເຄື່ອນໄຫວຕາມແຕ່ລະບ້ານ ໃຫ້ໄດ້ບັນລຸ 100% ນັ້ນແຫຼະເນາະ. ສຳລັບການລົງເຄື່ອນໄຫວຂອງສື່ມວນຊົນຈາກສູນກາງຄັ້ງນີ້ ນຳໂດຍສູນສະຖິຕິ ແລະ ຂ່າວສານສາທາລະນະສຸກ ກະຊວງສາທາລະນະສຸກ ໂດຍການສະໜັບສະໜູນຈາກອົງການຢູນິເຊັບ. ນັກເຮັດວຽກງານການເມືອງແນວຄິດກັບອຳນາດການປົກຄອງ.